ະບາຍດີຕອນແລງທຸກຄົນເດີ. ຄລິບນີ້ນີ້ແຫຼະ ໄປເຂດຕັ້ງສາມກ່ອນ ທີ່ເຮົາອອກຈາກອັນນີ້ມາ ຈາກບ້ານໜອງສະໂນຄຳແມ່ນບໍ່? ຂ້າມທາງຢູ່ໜ້າເຮົາ ມາຫາໂຕນີ້ມາ. ຮ້ານອາຫານເຂົາເຈົ້າ ມື້ນີ້ເປັນແລງຂອງມື້ວັນທີ 13 ເນາະ. ເມື່ອວານນີ້ເຮົາລົງເປັນ ເວົ້າເປັນ ເມື່ອວານນີ້ເປັນແລງທີ 12 ເຮົາລົງເວົ້າເປັນແລງທີ 13 ລົງຄລິບ. ເຮັດທາງເດ້ນີ້ເນາະ. ທາງນີ້ໄປບໍ່ຍັງແລ້ວບັດນີ້ ແອບມາແຕ່ທາງເມືອງນະ ຄົນຫຼາຍ. ເຂົ້າຊ່ວງນີ້ຊອດອອກມາເນາະ ອັນນີ້ເປັນຖະໜົນ ເຂດບ້ານ ວັດ ເຂດບ້ານ ອັນ ວັດຂຸນຕາ ວັດໜອງບົກ ເປັນຫຍັງ ທີ່ລົງໄປທາງບ້ານຂຸນຕາ ພໍທາງໜ້າເຮົາລ້ຽວຊ້າຍ. ເລາະບ້ານຍາມແລງ. ດຽວນີ້ບັດນີ້ ອອກໄປຊອດໃສ່ຕົວນີ້ອີກ ອັບເດດ. ເຈົ້າກຳລັງແປງເຮືອນໃໝ່. ໂອ້ ຟ້າລົມທຸກຄົນ ຝົນມັນຊິຕົກບໍ່ນໍ? ຮ້ານອາຫານຈີນນີ້ສາວຫຼາຍເນາະ ນັ່ງຢູ່ທາງເຕັມເລີຍ. າດຢູ່ຍາມແລງຢູ່ວຽງຈັນມື້ນີ້ລະແມ່ນ ສົງໄສຄືຊິມີຝົນອີກທຸກຄົນ ແຕ່ວ່າບໍ່ແນ່ໃຈຄືກັນວ່າມັນຊິຕົກຫຼືບໍ່. ສາມມື້ວານນີ້ ໂອ້ໂທ້ ພາຍຸລົມຢ່າງໃຫຍ່ເລີຍ. ໂອ້ ຕົ້ນມ່ວງນີ້ເນາະ ໃຫຍ່ ອາຍຸໜ້າຈະຫຼາຍປີແລ້ວ. ອັນນີ້ເຂດບ້ານສີຖາງເດີທຸກຄົນ ເຂດນີ້. ນີ້ເພິ່ນເຮັດໃໝ່ເດ້ວັດ ກຸຕິວັດ. ບ້ານຂຸນຕາເດ້ທຸກຄົນ ຍັງເປັນຂຸນຕາເດ້ ປາຍເວີນບ້ານສີຖານ ສີຖານແມ່ນຕົວຖັດໄປພຸ້ນ ນີ້ຍັງບໍ່ຮອດນີ້. ຄືຝົນຊິຕົກ ມັນມືດວ່າຄົນ. ໂອ້ ທາງນັ້ນລົງໄປລົດໄຫຼ. ບັນຍາກາດວຽງຈັນໃນຍາມແລງ ເຂດແຄມຂອງ. ຄືຝົນຊິຕົກ ແຕ່ເມື່ອວານນີ້ເຫັນເປັນກ້ອນເມກມາເລີຍເດ້ ວານນີ້ ວືບໆ ມາເລີຍເມື່ອວານນີ້ນະ. ມື້ນີ້ນີ້ເປັນເມົາໆ ຢູ່. ວຽງຈັນຍາມແລງ. ໂອ້ ນີ້ເຂົາເຈົ້າຂຶ້ນໄປເທິງພຸ້ນມາເດ້ ຂຶ້ນໄປກິນອາຫານຢູ່ເທິງລົງມາເດ້ນີ້. ຢູ່ເທິງມັນມີບ່ອນນັ່ງຊົມວິວ. ແຄມຂອງວຽງຈັນລ່າສຸດທຸກຄົນເອີຍ. ຖະໜົນເຈົ້າຟ້າງຸ່ມເອີຍ. ດຽວເຂົ້ານີ້ກໍລ້ຽວໄປຊອດເອົາແລ້ວ ເຂົ້າບ່ອນວ່າງໂຮງແຮມນີ້. ໂຮງແຮມສອງຫຼັງຢູ່ ມີທາງອ້ອມເຂົ້ານີ້. ນີ້ ໄດ້ເລີຍ ຮອດເຂດບ້ານວັດຈັນ ເມືອງຈັນທະບູລີແລ້ວທຸກຄົນ. ອັນນີ້ກາຍບ້ານສີຖານມາແລ້ວ. ໂອ້ ນີ້ເຈົ້າຕັດໄມ້ໃໝ່ຫວາ? ຕົວນັ້ນຄືວ່າເປັນປ່າເລີຍລະ. ດຽວນີ້ຮ້ານອາຫານຫຼາຍເດ້ທຸກຄົນ ຢູ່ສອງຂ້າງເລີຍ. ຢູ່ທຸກຄົນເອີຍ ອັບເດດພາເລາະ ເຮົາກໍເລາະຫຼິ້ນເລາະເບິ່ງແບບນີ້ແຫຼະ ຂີ່ລົດຈັກຫຼິ້ນ. ທາງໜ້ານີ້ກໍສັງກະສີອ້ອມຢູ່ອີກ ບໍ່ດົນກໍຈະມີໂຄງການຂຶ້ນຄືກັນທາງໜ້າເຮົານີ້ ທາງໜ້າສອດໃສ່ໂຮງແຮມອະມາລີຄືເກົ່າ. ເຮົາໄປທາງໜ້ານີ້ ອອກໃສ່ຖະໜົນອັນນ່າ ເສດຖາທິລາດ ລ້ຽວຂວາ. ໄປທາງສະໜາມບິນວັດໄຕພຸ້ນ ລຸກນັ້ນມາ ລຸກມາແຕ່ທາງສະໜາມບິນສາກົນວັດໄຕ. ນີ້ວັດ ວັດອິນແປງ ລົດລົງໄປວັດດົງຕື້ BRT ມາເດີ. ອັນນີ້ທຳມະດາຈະຈອດບໍ່ໄດ້ເນາະ ແຕ່ເພິ່ນຍັງບໍ່ໄດ້ແຕ້ມຂາວແດງຂາວຫຍັງໃສ່ນະ ລົດກໍເລີຍຍັງມາໄດ້ຢູ່. ລ້ຽວຊ້າຍ ຫຼືລ້ຽວຂວາຊະ ລ້ຽວຊ້າຍໄປຕະຫຼາດກາງຄືນ. ຕ່າງປະເທດຫຼໍ່ຫຼາຍ 8 ກິໂລ. ສົດໆ ຈຸດແລນມາກ ຈຸດທ່ອງທ່ຽວໃນວຽງຈັນທຸກຄົນເອີຍ. ໂອ້ ຮ້ານຂາຍເຄື່ອງ ບາງຮ້ານກໍຢ້ານຝົນນະ ບໍ່ຢາກເປີດປານໃດເດ້ ບາງຮ້ານກໍເປີດ ຮ້ານກໍເປີດກໍມີ ຢ້ານຝົນ. ເຂົ້າຫ້ອງທາງໜ້າ ລັດໄປລັດມາເນາະ ພາຕົກ. ຕົວນີ້ເພິ່ນມ້າງໃໝ່ເດ້ ກຳລັງຈະປັບປຸງເດ້. ແຂກຍຸໂຣບຫຼາຍເຂດນີ້ ຈຸດຍ່າງເລາະຊົມເມືອງວຽງຈັນເຂດນີ້ ຈຸດທ່ອງທ່ຽວໃນຕົວເມືອງ ເຂດເມືອງຈັນທະບູລີນີ້. ໂອ້ ມີຄົນໂທມາ. ຮັບຢູ່ເຕີ. ຂ້ອຍຢູ່ແຄມຂອງພີ້ນະ. ໂອເຄ ໂອເຄ. ຈົ້າຢູ່ໃສ? ຢູ່ໃສນະລີ? ອໍ ບໍ່ເຈີ. ເຈັບອີກເທື່ອ. ໂອ້ ໝູ່ບອກໄປຮັບອັນນັ້ນນະທຸກຄົນ. ໄປຂັບລົດໄປຮັບເຂົາເຈົ້າ ຊິໄປອັນນັ້ນຕິ ບອກໄປກິນອັນປີ້ງຢູ່ແຄມຂອງບໍ. ອອກທາງນັ້ນກໍໄດ້ເນາະ ທ່ຽວທາງນີ້ກໍໄດ້. ໂອ້ ສະໜາມກິລາເຈົ້ານະວົງ ກໍໜ້າແລ້ວຫຼາຍແລ້ວເດີທຸກຄົນເອີຍ. ໄປຊ່າງຈຽງກ່ອນ. ໂອ້ ລົດຕິດ. ລົດຫຼາຍ ຕອນແລງລະສາຍນີ້ລົດຫຼາຍ ຂາລົງນີ້ ລົງໄປທາງນັ້ນພຸ້ນນະ ທາງວັດໄຕ. ໂມງນີ້ໂມງເລີກຮຽນ. ເຮົາໄດ້ກັບຄືນໄປຮັບເຂົາເຈົ້າຢູ່ຊ່າງຈຽງ ແລ້ວກໍໄປທາງແຄມຂອງກໍໄດ້. ມັນຈະເຂົ້າທາງໜ້າຊະເນາະ ຈຶ່ງບໍ່ເຂົ້າທາງ ໄປທາງເບື້ອງອັນນ່າ ຕະຫຼາດແລງ. ຄລິບນີ້ໄດ້ເບິ່ງລຽວທາງຈາກເຂດເມືອງຈັນທະບູລີ ກັບໄປຫາເຂດເສດຖະກິດຄົນຈີນທຸກຄົນ. ເບິ່ງຍາວໆ ລຽວທາງເລີຍ. ມີເຂດໂຮງແຮມ. ຕໍ່ໄປນີ້ໂຮງແຮມຕົວນີ້ ແລ້ວກໍຕໍ່ໄປທາງໜ້າກໍມີໂຮງແຮມສູງໃຫຍ່ທີ່ເຂົາເຈົ້າກຳລັງເຮັດນະ. ເປັນອັນນັ້ນນີ້ເນາະ ຄັກ. ຄົນມາຊື້ດີໃນຮ້ານປີ້ນນີ້ກໍໄດ້. ອະນຸລັກໄວ້ ເປັນອະນຸລັກ ເປັນແບບເຮືອນໄມ້ຊົງລາວ. ມີໂຄງການມາໃໝ່ບາດ. ໂອ້ ຝົນເດືອດຮ້ອນ. ມີຕົກຖ້ວຍທຸກຄົນ ມັນບໍ່ໄດ້ຕົກແຮງ. ລ້ຽວຊ້າຍໄປທາງທ່ຽງ ໄປຮັບອັນຜູ້ຄົນຈີນນັ້ນແຫຼະ. ໂອ້ ນີ້ທອດໃສ່ຖະໜົນອາຊຽນ ທາງນີ້ໄປທາງໜອງດວງ ໄປທາງໜອງດວງແມ່ນລະ ໄປທາງໜອງດວງ ໜອງຄຳ. ຝົນຕົກ ຝົນຕົກ ໂອ້ໂຫ ແຮມສວຍໆ ໂອ້ ຜູ້ສາວຫຼາຍເນາະ ສາວຫ້ອງອາຫານ. ເຮົາເຮັດວຽກຢູ່ນີ້ໄດ້ປະມານ 2 ປີປາຍຢູ່ນີ້ ແຕ່ກ່ອນນີ້ ເຮັດຢູ່ນີ້ 2 ປີປາຍ ແລ້ວຍ້າຍໄປເຊີງຊ້າງຫັ້ນ ຈາກເຊີງຊ້າງແລ້ວຈຶ່ງໄປຢູ່ແຖວຊັງຈຽງໃນປັດຈຸບັນນີ້. ຝົນຕົກ ຝົນຕົກ. ໂອ້ ລົດໂຮງໝໍໄປເມື່ອກີ້. ຝົນຕົກ. ຝົນຕົກໄດ໋ນີ້ນະ ນິດໆຢູ່ ທຸກຄົນເອີຍ ມັນບໍ່ແຮງ. ມັນຢູ່ທາງໜ້າເນາະ. ໂອ້ຍ ຝົນຕົກ. ມັນຢູ່ໃສວະ? ຈອດຢູ່ນີ້ຖ້າເນາະ. ຂ້າງຫຼັງ. ຝົນຕົກ ຝົນຕົກ. ອັນນີ້ຂົງເຄີ ໂອ້ ໄປຕໍ່ບາດນີ້. ໂອ້ ລົດໃຫຍ່ກວ່າ ລົດໃຫຍ່ກວ່າ. ນເກີບໍ່ ທີ່ນີ້ໄປ? ຍັງໄດ້ໄປຮັບອີກຄົນອີກ. ໂອ້ຍ ມາໂດຍສານກັນເລີຍນີ້. ສ່ວນນີ້ເຮົາເສຍເງິນຢູ່ຫັ້ນ 100,000 ທຸກຄົນ ໝູ່ຊ່ວຍນີ້ ປ້ອມຕຳຫຼວດຫັ້ນນະ. ປ່ຽນໄຟແດງໄຟຫຍັງລະ ອັນນັ້ນອີກ. ເອົາຟ້າວນິດໜຶ່ງ ເສຍ 100,000 ກີບ. ໂອ້ ຄລິບນີ້ພາເລາະເບິ່ງອັນນ່າ ການໄປມາຂອງເຮົາເລີຍເດ້ນີ້ ລາຍທາງຂອງເຮົາເລີຍທຸກຄົນໃນມື້ນີ້ນີ້ ລາຍທາງໄປກິນເບຍ ໃຫ້ທ່ານຜູ້ຊົມໄດ້ເບິ່ງເລາະນຳເຮົາເນາະ. ເຮົາໄປຮັບໝູ່ຢູ່ໃນນີ້ ແຕ່ມີລົດຈັກຄັນດຽວ ແຕ່ຄົນສາມຄົນເນາະ ກໍເລີຍເຮົາໄດ້ໄປຮັບແບບນີ້ ຜູ້ສາວສອງຄົນ. ໂອ້ ຍັງບໍ່ລົງມາ. ໂອ້ ຮອດແລ້ວເດ້.